ຂໍທັກທາຍສະບາຍດີພີ່ນ້ອງສູ່ຄູ່ສູ່ຄົນເດີພີ່ນ້ອງ. ມື້ນີ້ກໍຊິໄດ້ມານຳສະເໜີໄກ່ພໍ່ພັນກັບແມ່ພັນເດີພີ່ນ້ອງເດີ ວ່າເຮົາຕ້ອງລ້ຽງແນວໃດໃຫ້ໄກ່ຂອງເຮົາໃຫ້ແຂງແຮງທີ່ສຸດເນາະ ສຳລັບພໍ່ພັນກັບແມ່ພັນເນາະ. ກະລ້ຽງແບບນີ້ພີ່ນ້ອງເອີຍ ເຮົາລ້ຽງແບບນີ້ ບາງຄັ້ງເຮົາກໍຂັງໄວ້ ບາງຄັ້ງເຮົາກໍປ່ອຍ. ຖ້າເຮົາຂັງຫຼາຍ ໄກ່ກະມີ ເຂົາເອີ້ນວ່າອາລົມຄຽດເນາະ. ແລ້ວກະອີກຢ່າງໜຶ່ງ ໄກ່ກະຢູ່ດົນ ບໍ່ມີການແຂງແຮງຢູ່ໃນຟາມດົນຫຼາຍເນາະ ເຮົາກໍຕ້ອງໄດ້ປ່ອຍສະຫຼັບແບບນີ້ພີ່ນ້ອງ. ບາງຄັ້ງເຮົາກະຂັງ ບາງຄັ້ງເຮົາກໍປ່ອຍແບບນີ້ພີ່ນ້ອງ ເພື່ອໃຫ້ໄກ່ນັ້ນໄປຫາກິນຄຸຍເຄຍ ປະມານນີ້ເນາະ ເພື່ອເຮັດໃຫ້ໄກ່ນັ້ນມີອາລົມດີ ແລ້ວກະເຮັດໃຫ້ໄກ່ຫັ້ນແຂງແຮງດີທາງສຸຂະພາບເນາະ ເຮັດໃຫ້ໄຂ່ຂອງໄກ່ນັ້ນມັນກະຫຼາຍຂຶ້ນເນາະ ແຂງແຮງທຸກໜ່ວຍເນາະ. ອັນນີ້ກໍຖືວ່າເປັນຄລິບໜຶ່ງທີ່ໄດ້ມານຳສະເໜີມາຍັງພີ່ນ້ອງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ ທີ່ໄດ້ເບິ່ງໄດ້ຕິດຕາມຊ່ອງຂອງເຮົາເນາະ ກະເລີຍຊິໄດ້ມາອັບເດດ ຕອບສະໜອງໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ ພໍ່ພັນກັບແມ່ພັນຂອງເຮົາເນາະ. ກໍຍັງມີຢູ່ທາງໃນນຳພີ່ນ້ອງ ເຮົາບໍ່ໄດ້ປ່ອຍໝົດເນາະ ເຮົາປ່ອຍສະຫຼັບພີ່ນ້ອງ. ຖ້າປ່ອຍພ້ອມກັນມັນກໍຈະໄດ້ຕໍ່ສູ້ກັນ ມັນກໍເຮັດໃຫ້ໄກ່ເຮົາສູນເສຍເນາະ. ເຮົາກໍບໍ່ໄດ້ປ່ອຍ ປ່ອຍເທື່ອລະຄູ່ພີ່ນ້ອງເອີຍເນາະ ປ່ອຍສະຫຼັບກັນໄປ. ນີ້ແຫຼະ ໄກ່ຂອງເຮົາກໍປະມານນີ້ເດີພີ່ນ້ອງເດີ. ພໍ່ພັນກັບແມ່ພັນກໍປະມານນີ້ພີ່ນ້ອງເອີຍ ໜ້າຕາເນາະ ກໍພີ່ນ້ອງເບິ່ງເອົາເນາະ ປະມານນີ້ນະ. ຖືວ່າເຮົາໄດ້ຄັດລະອຽດແລ້ວພີ່ນ້ອງເອີຍ ຈຶ່ງມາເຮັດພໍ່ພັນກັບແມ່ພັນເນາະ. ໄກ່ທີ່ວ່າຜ່ານມາແລ້ວເນາະ ກໍເລີຍເປັນພໍ່ພັນກັບແມ່ພັນຫຼັກເດີພີ່ນ້ອງເດີ. ນີ້ກໍເປັນຄລິບໜຶ່ງທີ່ໄດ້ມານຳສະເໜີມາຍັງພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ກໍຢ່າລືມພີ່ນ້ອງເອີຍ ຍັງມີຄລິບຕໍ່ໄປເນາະ ເຮົາຈະໄດ້ມາຮັບເບິ່ງຮັບຊົມນຳກັນເນາະ. ກໍຝາກໃຫ້ພີ່ນ້ອງຕິດຕາມດ້ວຍເດີພີ່ນ້ອງເດີ. ກໍຢາກຝາກໃຫ້ພີ່ນ້ອງໝົດສູ່ຄູ່ສູ່ຄົນ ຮັບເບິ່ງຮັບຊົມອີກໃນຄລິບຕໍ່ໄປເດີພີ່ນ້ອງເດີ. ກໍຕິດຕາມກົດກະດິ່ງເພື່ອບໍ່ພາດຄລິບຕໍ່ໄປເນາະ ເພື່ອເປັນການແຈ້ງເຕືອນອີກຄັ້ງໃຫ້ພີ່ນ້ອງໄດ້ເບິ່ງດ້ວຍກັນເນາະ. ຄລິບຂອງເຮົາກໍປະມານນີ້ເດີພີ່ນ້ອງເດີ. ຕໍ່ໄປເຮົາກໍຈະໄດ້ອັບເດດຄລິບໃໝ່ອີກເນາະ. ໄກ່ໂຕນີ້ກໍໂຫດເດີໄດ໋ພີ່ນ້ອງເດີ. ຄັນເຫັນຄົນນີ້ມັນກໍຢາກໂຊເລີຍໄດ໋ເນາະ ຄວາມກ້າຫານຂອງມັນເນາະ. ມັນເຫັນຄົນມັນກໍໂຊແບບນີ້ພີ່ນ້ອງ. ມັນບໍ່ສົນວ່າຊິເປັນໃຜ ເຈົ້າຂອງມັນກໍໂຊແບບນີ້ພີ່ນ້ອງເອີຍ. ນີ້ແມ່ນພໍ່ພັນຂອງເຮົາ ພໍ່ພັນຫຼັກເດີພີ່ນ້ອງເດີ. ກໍປະມານນີ້ໜ້າຕາເນາະ ເບິ່ງເອົາ. ອັນນີ້ບໍ່ແມ່ນຫຍັງເດີພີ່ນ້ອງເດີ ມັນໂຊໃຫ້ເຮົາເບິ່ງຄວາມກ້າຫານ ມັນບໍ່ຢ້ານ ບໍ່ຢ້ານຄົນໄກ່ໂຕນີ້. ຄັນວ່າເດັກນ້ອຍນີ້ມັນເຕະຮອດເດັກນ້ອຍພີ່ນ້ອງ ແຕ່ຜູ້ໃຫຍ່ມັນກະໂຊແບບນີ້ ມັນບໍ່ກ້າເຂົ້າມາຄືກັນ. ຄລິບນີ້ກໍປະມານນີ້ເນາະ. ຂໍສະບາຍດີໝົດສູ່ຄູ່ສູ່ຄົນເດີຄັບເດີ.